ຜູ້ມີໂລກຫຼາຍ ຜູ້ມີໂລກໜ້ອຍ ຜູ້ມີອາຍຸສັ້ນ ຜູ້ມີອາຍຸຍືນ ມັນມີກຳເປັນເຄື່ອງຈຳແນກໃຫ້ແຕກຕ່າງກັນ. ແລະ ກຳເຫຼົ່ານັ້ນມັນເກີດຈາກຫຍັງ? ພະພຸດທະເຈົ້າຕັດຢູ່ໃນສູດນີ້ຄັກ ແມ່ອອກເອີຍ ຄັກຫຼາຍເນາະ. ກໍຂໍເຂົ້າສູ່ເນື້ອໃນຂອງເລື່ອງເລີຍເນາະ ຄວາມເປັນມາ. ຂ້າພະເຈົ້າ ໝາຍເຖິງພະອານົນ ໄດ້ສະດັບມາຢ່າງນີ້ ສະໄໝໜຶ່ງພະຜູ້ມີພະພາກປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງອະນາຖະບິນດິກະເສດຖີ ໃນນະຄອນສາວັດຖີ. ສະໄໝນັ້ນ ສຸພະມານົບໂຕໄທຍະບຸດ ນີ້ຊື່ພໍ່ອອກ ອັນນີ້ລາວວ່າ ສຸພະມານົບໂຕໄທຍະບຸດ ເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ ແລ້ວໄດ້ສົນທະນາປາໄສ ພໍເປັນທີ່ບັນເທີງໃຈ ພໍເປັນທີ່ລະນຶກເຖິງກັນ ແລ້ວນັ່ງ ນະ ທີ່ສົມຄວນ ໄດ້ກາບທູນພະຜູ້ມີພະພາກວ່າ ທ່ານພະໂຄດົມ ນີ້ພາມເຂົາຊິຮຽກພະພຸດທະເຈົ້າ ເຂົາບໍ່ຮຽກວ່າພະຄະວາ ຫຼືເອີ້ນພະພຸດທະເຈົ້າ ແລະເອີ້ນພະໂຄດົມ ເອີ້ນໂຄດໂລດຊະ. ທ່ານພະໂຄດົມ ອັນໃດໜໍເປັນເຫດເປັນປັດໄຈໃຫ້ສັດທີ່ເກີດເປັນມະນຸດປາກົດເປັນຄົນຊົ່ວ ແລະຄົນດີ? ຄືມະນຸດທັງຫຼາຍຍ່ອມປາກົດວ່າມີອາຍຸສັ້ນ, ມີອາຍຸຍືນ, ມີໂລກຫຼາຍ, ມີໂລກໜ້ອຍ. ໂລກກໍໝາຍເຖິງໂລຄາພະຍາດນັ້ນແຫຼະເນາະ. ມີຜິວພັນຂີ້ຮ້າຍ, ມີຜິວພັນດີ, ມີອຳນາດໜ້ອຍ, ມີອຳນາດຫຼາຍ, ມີໂພຄະໜ້ອຍ, ມີໂພຄະຫຼາຍ, ເກີດໃນຕະກູນຕ່ຳ, ເກີດໃນຕະກູນສູງ, ມີປັນຍາໜ້ອຍ, ມີປັນຍາຫຼາຍ. ທ່ານພະໂຄດົມ, ອັນໃດໜໍເປັນເຫດເປັນປັດໄຈໃຫ້ມະນຸດທັງຫຼາຍທີ່ເກີດເປັນມະນຸດປາກົດເປັນຄົນຊົ່ວ ແລະຄົນດີ? ພາມນີ້ຖາມຍາວເລີຍເນາະ. ພະຜູ້ມີພະພາກຕັດວ່າ ມານົບ, ສັດທັງຫຼາຍມີກຳເປັນຂອງຕົນ, ມີກຳເປັນທາຍາດ, ມີກຳເປັນກຳເນີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ກຳຍ່ອມຈຳແນກສັດທັງຫຼາຍໃຫ້ຊົ່ວ ແລະດີຕ່າງກັນ. ນີ້ອັນບົດເຮົາສູດ ກຳມະພັນທຸ ກຳມະໂຍນີ ກຳມະປະຕິສາລະນາ ຢູ່ໃນນີ້ແຫຼະ ຢູ່ໃນສູດນີ້ແຫຼະ. ອັນນັ້ນເປັນບາລີເນາະ ອັນນີ້ຄຳແປແລ້ວ. ມັນບໍ່ແມ່ນເພິ່ນແຕ່ງຂຶ້ນນຳຫຼັງໃດ໋ ອັນເຮົາສູດອະພິນຫະປັດຈະເວກນະ ໃນໝວດນີ້ນະ. ສັດທັງຫຼາຍມີກຳເປັນຂອງຕົນ ມີກຳເປັນຜູ້ໃຫ້ຜົນ ມີກຳເປັນແດນເກີດນະ ມາຈາກພຸດທະພົດແທ້ໆໃດ໋ເດີ ແມ່. ກຳຍ່ອມຈຳແນກສັດທັງຫຼາຍໃຫ້ຊົ່ວ ແລະດີຕ່າງກັນ. ພະພຸດທະເຈົ້າຕັດຫຍໍ້ໆຈັ່ງຊີ້. ໂຕໄທຍະພາມກໍເລີຍທູນຕໍ່ໄປວ່າ ຂ້າພະອົງບໍ່ຮູ້ທົ່ວເຖິງເນື້ອຄວາມແຫ່ງພະພາສິດນີ້ ທີ່ທ່ານພະໂຄດົມຕັດໄວ້ໂດຍຫຍໍ້. ວ່າງ່າຍໆວ່າ ຄັນຕັດຫຍໍ້ໆນີ້ ຂ້ານ້ອຍບໍ່ເຂົ້າໃຈແຫຼະ ລາວວ່ານະ. ບໍ່ຊົງຊີ້ແຈງໂດຍພິດສະດານໃຫ້ພິດສະດານໄດ້. ຂໍປະທານພະວໍໂລກາດ ຂໍທ່ານພະໂຄດົມໂປດສະແດງທຳແກ່ຂ້າພະອົງ ໂດຍວິທີທີ່ຂ້າພະອົງຈະເພິ່ງຮູ້ທົ່ວເຖິງເນື້ອຄວາມແຫ່ງພະພາສິດນີ້ ທີ່ທ່ານພະໂຄດົມຕັດໄວ້ໂດຍຫຍໍ້. ບໍ່ຊົງສະແດງ ຊີ້ແຈງໂດຍພິດສະດານ ໃຫ້ພິດສະດານເຖີດນະ. ຂໍນິມົນ ວ່າງ່າຍໆວ່າ ສະແດງໃຫ້ພິດສະດານໃຫ້ລະອຽດ ຂ້ານ້ອຍຈັ່ງຊິເຂົ້າໃຈ. ພະຜູ້ມີພະພາກຕັດວ່າ ມານົບ, ຖ້າເຊັ່ນນັ້ນ ເຈົ້າຈົ່ງຟັງ. ຈົ່ງໃສ່ໃຈໃຫ້ດີ ເຮົາຈະກ່າວ. ສຸພະມານົບໂຕໄທຍະບຸດທູນຮັບສະໜອງພະດຳລັດແລ້ວ, ພະຜູ້ມີພະພາກຕັດວ່າ, ມານົບ, ບຸກຄົນບາງຄົນໃນໂລກນີ້ ເປັນສະຕີກໍຕາມ, ເປັນບຸລຸດກໍຕາມ, ສະຕີກໍຄືຜູ້ຍິງເນາະ, ບຸລຸດກໍຄືຜູ້ຊາຍ. ເອົາຄຳເວົ້າງ່າຍໆວ່າ ເປັນຜູ້ຊາຍກໍຕາມ, ເປັນຜູ້ຍິງກໍຕາມ, ເປັນຜູ້ມັກຂ້າສັດ, ເປັນຄົນຫຍາບຊ້າ, ມີມືເປື້ອນເລືອດ, ຝັກໃຝ່ໃນການປະຫັດປະຫານ, ບໍ່ມີຄວາມກະລຸນາໃນສັດທັງຫຼາຍ, ເພາະກຳນັ້ນທີ່ເຂົາເຮັດໃຫ້ບໍລິບູນ, ຍຶດໝັ້ນໄວ້ຢ່າງນັ້ນ, ຫຼັງຈາກຕາຍແລ້ວ, ເຂົາຈຶ່ງໄປເກີດໃນອະບາຍ, ທຸກຄະຕິ, ວິນິບາດ, ນະລົກ. ຫຼັງຈາກຕາຍແລ້ວ, ຖ້າບໍ່ໄດ້ໄປເກີດໃນອະບາຍ, ທຸກຄະຕິ, ວິນິບາດ, ນະລົກ, ກັບມາເກີດເປັນມະນຸດໃນທີ່ໃດໆ, ເຂົາກໍຈະເປັນຄົນມີອາຍຸສັ້ນ. ເຫັນບໍ່? ນີ້ຄົນມັກຂ້າສັດເດີ, ມັກຂ້າສັດຕັດຊີວິດ, ມີມືເປື້ອນເລືອດ, ມີຈິດໃຈອັນຫຽບໂຫດ, ຝັກໃຝ່ໃນການຂ້າສັດ, ຕາຍໄປກຳຢ່າງໜັກ ຊິໄປຕົກນະລົກ. ທຸກຄະຕິວິນິບາດ ຫຼືວ່າເປັນເປດ ອະສຸລະກາຍ ສັດເດຍລະສານ. ແຕ່ຄັນກັບມາເກີດເປັນມະນຸດອີກ, ເຂົາຈະເປັນຄົນມີອາຍຸສັ້ນ, ອາຍຸບໍ່ຍືນເດີ ຄົນມັກຂ້າສັດ, ອາຍຸສັ້ນພະລັນຕາຍເນາະ. ເຮົາກໍຊິເຫັນໃນສັງຄົມ ບໍ່ວ່າຄົນທຸກຄົນລວຍ ຄົນຮັ່ງກໍຕາມ, ບາງຄົນບໍ່ຍືນ ຕາຍໄວ. ອັນນັ້ນ ລັກສະນະນັ້ນເອີ້ນວ່າອາຍຸບໍ່ຍືນ ເພາະມັກຂ້າສັດ. ບາງເທື່ອກໍຕາຍແບບມີອຸບັດຕິເຫດຮ້າຍແຮງ ຫຼືຖືກຂ້າ ຖືກຫຍັງທຳນອງນັ້ນ. ອັນນັ້ນ ນີ້ກໍບໍ່ຍືນ ວ່າງ່າຍໆຊະ. ເອົາ ຕໍ່ໄປ ມານົບ, ການທີ່ບຸກຄົນເປັນຜູ້ຂ້າສັດ, ເປັນຄົນຫຍາບຊ້າ, ມີມືເປື້ອນເລືອດ, ຝັກໃຝ່ໃນການປະຫັດປະຫານ, ບໍ່ມີຄວາມກະລຸນາໃນສັດທັງຫຼາຍ, ນີ້ເປັນປະຕິປະທາຂໍ້ປະຕິບັດທີ່ເປັນໄປເພື່ອຄວາມມີອາຍຸສັ້ນເນາະ. ມານົບ, ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ, ເປັນຊາຍກໍຕາມ, ເປັນຜູ້ລະເວັ້ນຂາດຈາກການຂ້າສັດ, ວາງທັນທາວຸດ, ສະຕາອາວຸດ, ມີຄວາມລະອາຍ, ມີຄວາມເອັນດູ, ມຸ່ງຫວັງປະໂຫຍດເກື້ອກູນໃນສັບພະສັດ, ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ, ຫຼັງຈາກຕາຍແລ້ວ ເຂົາຍ່ອມໄປເກີດໃນສຸຄະຕິໂລກສະຫວັນ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນສຸຄະຕິໂລກສະຫວັນ, ກັບມາເກີດເປັນມະນຸດໃນທີ່ໃດໆ, ເຂົາກໍຈະເປັນຄົນມີອາຍຸຍືນ. ນີ້ເຫັນບໍ່? ຄົນບໍ່ມັກຂ້າສັດ, ບໍ່ມີຈິດໃຈຫ້ຽມໂຫດ, ບໍ່ມີຝ່າມືເປື້ອນເລືອດນະ, ບໍ່ຝັກໃຝ່ໃນການປະຫັດປະຫານ, ມີຈິດເມດຕາ. ນີ້ ຄັນເຂົາຕາຍໄປແລ້ວ ກໍໄປເກີດໃນສຸຄະຕິໂລກສະຫວັນ. ຖ້າກັບມາເກີດເປັນມະນຸດອີກ ກໍເປັນຄົນມີອາຍຸຍືນເດີ, ຄົນບໍ່ມັກຂ້າສັດນະ. ມານົບ, ການທີ່ບຸກຄົນເປັນຜູ້ລະເວັ້ນຂາດຈາກການຂ້າສັດ, ວາງທັນທາວຸດ ແລະ ສັດຕາວຸດ, ມີຄວາມລະອາຍ, ມັນກໍວ່າອາວຸດ ຊິເປັນມີດ ເປັນຫອກດາບ ໜ້າໄມ້ ປືນໄຟທັງຫຼາຍຫັ້ນແຫຼະເນາະ. ມີຄວາມລະອາຍ, ມີຄວາມເອັນດູ, ມຸ່ງຫວັງປະໂຫຍດເກື້ອກູນໃນສັບພະສັດ, ນີ້ເປັນປະຕິປະທາຂໍ້ປະຕິບັດທີ່ເປັນໄປເພື່ອຄວາມມີອາຍຸຍືນນະ. ກໍຜູ້ໃດຢາກມີອາຍຸຍືນລະໃຫ້ເວັ້ນຈາກຂ້າສັດເນາະ ທຸກຊະນິດ. ຄຳວ່າສັດກໍ ສັດເດຍລະສານກໍດີ ຫຼືມະນຸດກໍແມ່ນເບິດເນາະ. ຂໍ້ຕໍ່ໄປ, ມານົບ, ບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ບຽດບຽນສັດ. ຢູ່ນີ້ຟັງຄັກເດ້ ຕົວວ່າກີ້ນີ້ຂ້າ ຂ້າຄືເຮັດໃຫ້ຕາຍ ໃຫ້ໝົດ ເສຍຊີວິດອິນຊີ ອັນນີ້ເອີ້ນວ່າຂ້າເນາະ. ແຕ່ໃນທີ່ນີ້ບຽດບຽນ ບຽດບຽນນີ້ບໍ່ແມ່ນຂ້າ ເຮັດໃຫ້ເຈັບປວດທໍລະມານທາງຮ່າງກາຍ ໂດຍການທຸບຕີ ໃຊ້ແຮງງານໜັກ ຜູກມັດຈອງຈຳ ໜັກສຸດກໍເຖິງພິກົນພິການ ແຕ່ບໍ່ເຖິງຂັ້ນຕາຍ ອັນນີ້ເອີ້ນວ່າບຽດບຽນເນາະ. ບຽດບຽນສັດທັງຫຼາຍດ້ວຍຝ່າມືແດ່ ດ້ວຍກ້ອນດິນແດ່ ດ້ວຍທ່ອນໄມ້ແດ່ ດ້ວຍສັດຕາຂອງມີຄົມແດ່ ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວ ເຂົາຈຶ່ງໄປເກີດໃນອະບາຍ ທຸກຄະຕິ ວິນິບາດ ນະລົກ. ນັ້ນ ຄັນບຽດບຽນກໍຕົກນະລົກຍ້ອນເດ້. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນອະບາຍ ທຸກຄະຕິ ວິນິບາດ ນະລົກ ກັບມາເກີດເປັນມະນຸດໃນທີ່ໃດໆ ເຂົາກໍຈະເປັນຄົນ ຈະເປັນຜູ້ມີໂລກຫຼາຍ. ຄົນມັກບຽດບຽນສັດນີ້ເນາະ ກຳຢ່າງໜັກກໍພາໃຫ້ໄປຕົກນະລົກ ເປັນເປດ ອະສຸລະກາຍ ສັດເດຍລະສານ ອະບາຍະພູມທັງສີ່ນະ ຫຼັງຈາກຕາຍແລ້ວ. ແຕ່ຄັນກັບມາເກີດເປັນມະນຸດອີກ ເຂົາຈະເປັນຄົນຜູ້ມີໂລກ ໂລຄາພະຍາດຫຼາຍ ມັກເຈັບມັກໄຂ້ ມັກບໍ່ຕາຍ ບໍ່ເຖິງຂັ້ນຕາຍ ແຕ່ຫາກເປັນນັ້ນເປັນນີ້ຢູ່ເລື້ອຍ ອັນນີ້ດີເປັນອັນໃໝ່ ປົວດີແດ່ບໍ່ດີແດ່ ຫາກບໍ່ພໍຕາຍນະ. ເປັນຫຍັງຄົນບູຮານເວົ້ານະ ເປັນໄຂ້ເປັນປ່ວຍ ເປັນມະລອງຈ່ອງຈ່ອຍ ກົ້ນຂີ້ຕ້ອຍເຫຼັກໄຟນະ ບໍ່ພໍດີຂຶ້ນມາແດ່ກໍເປັນຢູ່ຫັ້ນລະ ເປັນແນວໃໝ່ໄປອີກ. ອັນນີ້ອາດຕະມານີ້ກໍຊິແມ່ນຜູ້ໜຶ່ງແຫຼະນະ ອອດໆແອດໆຢູ່ເລື້ອຍ ຊິບຽດບຽນສັດ ມັກເຈັບມັກໄຂ້ ເຖິງບໍ່ຮຸນແຮງກໍມັນບໍ່ພໍຊິຂາດ. ເອົາ ມານົບ ການທີ່ບຸກຄົນເປັນຜູ້ບຽດບຽນສັດທັງຫຼາຍດ້ວຍຝ່າມືແດ່ ດ້ວຍກ້ອນດິນແດ່ ດ້ວຍທ່ອນໄມ້ແດ່ ດ້ວຍຂອງມີຄົມແດ່ ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂລກຫຼາຍ. ບັດນີ້ກົງກັນຂ້າມກັນຕໍ່ໄປ ມານົບ ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ບໍ່ບຽດບຽນສັດທັງຫຼາຍດ້ວຍຝ່າມືແດ່ ດ້ວຍກ້ອນດິນແດ່ ດ້ວຍທ່ອນໄມ້ແດ່ ດ້ວຍສັດຕາແດ່ ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວ ເຂົາຈຶ່ງໄປເກີດໃນສຸຄະຕິໂລກສະຫວັນ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນສຸຄະຕິໂລກສະຫວັນ ກັບມາເກີດເປັນມະນຸດໃນທີ່ໃດໆ ເຂົາກໍຈະເປັນຄົນ ເປັນຜູ້ມີໂລກໜ້ອຍ ນະ ເຫັນບໍ່? ຄັນຜູ້ໃດບໍ່ບຽດບຽນສັດ ບໍ່ທໍລະມານສັດ ບໍ່ວ່າດ້ວຍຝ່າມື ກ້ອນດິນ ທ່ອນໄມ້ ຂອງມີຄົມໃດໆກໍຕາມ ກຳທີ່ສູງຂຶ້ນໄປກໍໄປເກີດໃນສຸຄະຕິໂລກສະຫວັນ. ຖ້າກັບມາເກີດເປັນມະນຸດອີກ ກໍຈະເປັນຜູ້ມີໂລກໜ້ອຍ ບໍ່ຄ່ອຍເຈັບຄ່ອຍໄຂ້ ມີສຸຂະພາບແຂງແຮງເດີ. ນີ້ຄົນບໍ່ບຽດບຽນສັດ. ອັນນີ້ຍາທ່ານກໍໄດ້ໂຜດສັດຫຼາຍຢູ່ເດ້ ໃນເມືອງສະຫວັນນະ ເຂົາຂັງຫັ້ນນະ. ຍາທ່ານໄປບິນບາດ ເວົ້າຕ່ອຍໃຫຍ່ຕ່ອຍ ປ່ອຍນາ ມັນທໍລະມານ ລະວັງເດີ ມັນຊິທໍລະມານເຈົ້າຄືນ ຈັ່ງນັ້ນມັນຊິຂັງເຈົ້າຊ້ຳເຖົ້າຕົວະ. ໄປໃສກໍບໍ່ໄດ້ ອຳມະພຶກອຳມະພາດຢູ່ເລາະໆເຮືອນ ອັນນັ້ນແຫຼະ ມັນຂັງເຈົ້າຄືນ ລະວັງເດີ. ເວົ້າໄປເວົ້າມາປ່ອຍອີ່ຫຼີນະ ນະ ຫຼາຍໆ ຫຼາຍໂຕ ຮ້ອຍໂຕຢູ່ເດ້ສັດນັ້ນນະ ເຂົາເຈົ້າປ່ອຍ ເວົ້ານ້ອຍເວົ້າໃຫຍ່ນະ ນະ. ບັດນີ້ເພິ່ນກໍມັກປ່ວຍອີ່ຫຼີ ເພິ່ນຜູ້ເຈົ້າຂອງພຸ້ນນະ ຕໍ່ມານະ ບັດປ່ອຍແລ້ວບັດເຊົາແຂງແຮງນະ. ຫຼາຍຄົນກໍມາເວົ້ານຳຫຼັງ ໂອ້ຍ ເປັນຈັ່ງໃດຢູ່ໃນທ່ານ ໂຜດພາຍບອກສອນນັ້ນແຫຼະ ຂ້ານ້ອຍບໍ່ດີມາ ເພາະວ່າຂ້ານ້ອຍປ່ອຍໝົດແລ້ວວ່າຊັ້ນ. ອ້າວ ມານົບ ການທີ່ບຸກຄົນເປັນຜູ້ບໍ່ບຽດບຽນສັດທັງຫຼາຍດ້ວຍຝ່າມືແດ່ ດ້ວຍກ້ອນດິນ ດ້ວຍທ່ອນໄມ້ແດ່ ດ້ວຍສັດຂອງມີຄົມແດ່ ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂລກໜ້ອຍເນາະ. ມານົບ ຂໍ້ຕໍ່ໄປອີກບາດນີ້ ບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ມັກໂກດ ມັກຮ້າຍ ໄທເຂົາວ່າໂກດ ຮ້າຍ ໃຈຮ້າຍ ມັກຮ້າຍ ເຕັມໄປດ້ວຍຄວາມຄັບແຄ້ນ ຖືກຜູ້ອື່ນວ່າກ່າວເລັກໜ້ອຍກໍຂັດໃຈ ຮ້າຍ ພະຍາບາດ ປອງຮ້າຍ ສະແດງຄວາມຮ້າຍ ຄວາມປອງຮ້າຍ ແລະ ໂທດເລັກນ້ອຍໃຫ້ປາກົດ ເພາະກຳນັ້ນທີ່ເຂົາໃຫ້ບໍລິບູນ ຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວ ເຂົາຈຶ່ງໄປເກີດໃນອະບາຍ ທຸກຄະຕິ ວິນິບາດ ນະລົກ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນອະບາຍ ທຸກຄະຕິ ວິນິບາດ ນະລົກ ກັບມາເກີດເປັນມະນຸດໃນທີ່ໃດໆ ເຂົາຈະເປັນຜູ້ມີຜິວພັນບໍ່ງາມ ຜິວພັນຊາມ ຜິວພັນຂີ້ຮ້າຍ ວ່າຄວາມເວົ້າງ່າຍໆ ວ່າມີຜິວພັນຂີ້ຮ້າຍ ຄົນມັກໂກດມັກຮ້າຍເດີ ແມ່ອອກເດີ ໜ້າບູດໜ້າບຶ້ງ ກັດແຂ້ວກັດຕາຂຽວ ມັກປ້ອຍມັກດ່າ ມັກປອງຮ້າຍ ຄິດປອງຮ້າຍ ຄິດອິດສາລິດສະຫຍາຜູ້ອື່ນນະ ລະວັງໂລດ. ຕາຍໄປຕົກນະລົກຍ້ອນໃດ? ບໍ່ທຳມະດາເດ້. ຜູ້ຮ້າຍເກັ່ງໆ ດ່າເກັ່ງໆນະ ຕົກນະລົກເປັນເປດ ອະສຸລະກາຍ ສັດເດຍລະສານ. ຖ້າກັບມາເກີດເປັນມະນຸດອີກ ເຂົາຊິເປັນຜູ້ມີຜິວພັນບໍ່ງາມ ຜິວພັນຂີ້ຮ້າຍ. ຜູ້ໃດຮ້າຍເກັ່ງໆ ເກີດຊາດໜ້າບໍ່ງາມ. ໄດ້ຍິນບໍ່ແມ່ອອກ? ຄັນຢາກງາມແຫຼະ ຢ່າຮ້າຍຢ່າດ່າ. ເບິ່ງຂໍ້ຕໍ່ໄປນີ້ ເພິ່ນຊິເວົ້າໃຫ້ ເຫັນບໍ່? ມານົບ ການທີ່ບຸກຄົນຜູ້ມັກໂກດ ມາກໄປດ້ວຍຄວາມຄັບແຄ້ນ ຖືກຜູ້ອື່ນວ່າເລັກນ້ອຍກໍຂັດໃຈ ເຂົາວ່າໃຫ້ໜ້ອຍໜຶ່ງກໍຄຽດກະຫາຍ ຜູກໃຈເຈັບ ພະຍາບາດປອງຮ້າຍ ສະແດງຄວາມໂກດ ຄວາມປອງຮ້າຍ ແລະ ໂທດເລັກນ້ອຍໃຫ້ປາກົດ. ນີ້ເປັນປະຕິປະທາ ຂໍ້ປະຕິບັດທີ່ເປັນໄປເພື່ອຄວາມມີຜິວພັນບໍ່ງາມ. ບາດນີ້ຂໍ້ຕໍ່ໄປ ກົງກັນຂ້າມກັນເນາະ. ມານົບ ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ບໍ່ມັກໂກດ ແນ່ ບໍ່ມາກໄປດ້ວຍຄວາມຄັບແຄ້ນ ຖືກຜູ້ອື່ນວ່າຫຼາຍກໍບໍ່ຂັດໃຈ. ເຂົາເວົ້າໃຫ້ຫຼາຍກໍຍັງບໍ່ຄຽດບໍ່ຮ້າຍນະ ບໍ່ໂກດ ບໍ່ພະຍາບາດ ບໍ່ປອງຮ້າຍ ບໍ່ສະແດງຄວາມໂກດ ຫຼືວ່າຄວາມຮ້າຍ ຄວາມປອງຮ້າຍ ແລະ ໂທດເລັກນ້ອຍໃຫ້ປາກົດ ເພາະກຳນັ້ນທີ່ເຂົາໄດ້ໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວ ເຂົາຈຶ່ງໄປເກີດໃນສຸຄະຕິໂລກສະຫວັນ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນສຸຄະຕິໂລກສະຫວັນ ກັບມາເກີດເປັນມະນຸດອີກ ເຂົາກໍຈະເປັນຜູ້ມີຜິວພັນຜ່ອງໃສ ຜິວພັນງາມນະ. ມານົບ ການທີ່ບຸກຄົນເປັນຜູ້ບໍ່ໂກດ ບໍ່ມາກໄປດ້ວຍຄວາມຄັບແຄ້ນ ຖືກຜູ້ອື່ນວ່າກ່າວຫຼາຍກໍບໍ່ຂັດໃຈ ບໍ່ຮ້າຍ ບໍ່ພະຍາບາດ ບໍ່ປອງຮ້າຍ ບໍ່ສະແດງຄວາມຮ້າຍ ຄວາມປອງຮ້າຍ ແລະ ໂທດເລັກນ້ອຍໃຫ້ປາກົດ. ນີ້ເປັນປະຕິປະທາທີ່ເປັນໄປເພື່ອຄວາມເປັນຜູ້ມີຜິວພັນຜ່ອງໃສ ຫຼືວ່າຜິວພັນງາມເນາະ. ຄັນຢາກເປັນຄົນງາມແລ້ວກໍບໍ່ໂກດ ບໍ່ຮ້າຍ ບໍ່ໃຈຮ້າຍ ບໍ່ຄັບແຄ້ນແໜ້ນໃຈ ບໍ່ຄິດປອງຮ້າຍຜູ້ອື່ນ ເຖິງເຂົາຊິວ່າໃຫ້ຫຼາຍໆ ກໍບໍ່ສະແດງຄວາມໂກດຄວາມຮ້າຍໃຫ້ປາກົດນະ ນີ້ເນາະ ຈັ່ງຊິເປັນຄົນງາມເດີ. ຂໍ້ຕໍ່ໄປ ມານົບ ບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ມີໃຈລິດສະຫຍາ ຫຼືວ່າອິດສານະ ເອົາຢ່າງນີ້ເນຍ ອັນດຽວກັນ ຍ່ອມລິດສະຫຍາປະທຸສຮ້າຍ ຜູກຄວາມລິດສະຫຍາໃນລາບສັກກາລະ ຄວາມເຄົາລົບ ຄວາມນັບຖື ການກາບໄຫວ້ ແລະ ການບູຊາຂອງຄົນອື່ນ. ໝາຍຄວາມວ່າເຫັນຜູ້ອື່ນໄດ້ດີ ໄດ້ລາບ ໄດ້ສັກກາລະ ໄດ້ມີຊື່ສຽງ ອິດສາ ຢ້ານລື່ນນະ ຫາທາງກັ່ນແກ້ງຂັດຂວາງ ອັນນັ້ນ ລັກສະນະນັ້ນ ອັນນີ້ເອີ້ນວ່າອິດສາລິດສະຫຍາ. ເຖິງບໍ່ປານນັ້ນ ມີຈິດໃຈລະອິດສາລິດສະຫຍາເຂົາເຈົ້ານັ້ນ ເຫັນຜູ້ອື່ນໄດ້ດີ ໄດ້ລາບ ໄດ້ສັກກາລະ ໄດ້ຄວາມເຄົາລົບນັບຖື ກາບໄຫວ້ບູຊາ ກໍຢ້ານລື່ນ ຢ້ານເຫຼືອ ອິດສາລິດສະຫຍານະ. ເພາະກຳທີ່ເຂົາໃຫ້ບໍລິບູນ ຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວ ເຂົາຈຶ່ງໄປເກີດໃນອະບາຍ ທຸຄະຕິ ວິນິບາດ ນະລົກ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນອະບາຍ ທຸຄະຕິ ວິນິບາດ ນະລົກ ກັບມາເກີດເປັນມະນຸດໃນທີ່ໃດໆ ເຂົາກໍຈະເປັນຜູ້ມີອຳນາດໜ້ອຍ ບໍ່ມີຍົດຖາບັນດາສັກ ໄດ້ເປັນຄົນມີອຳນາດໜ້ອຍເດີ ບໍ່ຄ່ອຍມີອຳນາດວາສະໜາໃຫຍ່ໂຕຄືເຂົາ ຄືຜູ້ອື່ນ ເພາະຕົວເອງມັກອິດສາຜູ້ອື່ນເນາະ. ມະນົບ ການທີ່ບຸກຄົນຜູ້ມີໃຈລິດສະຫຍາ ຍ່ອມລິດສະຫຍາປະທຸສຮ້າຍ ຜູກຄວາມລິດສະຫຍາໃນລາບສັກກາລະ ຄວາມເຄົາລົບ ຄວາມນັບຖື ກາບໄຫວ້ ແລະ ບູຊາຂອງບຸກຄົນອື່ນ ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ມີອຳນາດໜ້ອຍເດີ. ເອົາ ກໍເພິ່ນຂ້າມມານີ້ ມານົບ ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ມີຈິດໃຈບໍ່ລິດສະຫຍາ ບໍ່ອິດສາ ຍ່ອມບໍ່ລິດສະຫຍາ ບໍ່ປະທຸສຮ້າຍ ບໍ່ຜູກຄວາມລິດສະຫຍາໃນລາບສັກກາລະ ຄວາມເຄົາລົບ ຄວາມນັບຖື ການກາບໄຫວ້ ແລະ ການບູຊາຂອງບຸກຄົນອື່ນ. ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວເຂົາຈຶ່ງໄປເກີດໃນສຸຄະຕິໂລກສະຫວັນ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນສຸຄະຕິໂລກສະຫວັນ ກັບມາເກີດເປັນມະນຸດອີກ ໃນທີ່ໃດໆ ເຂົາກໍຈະເປັນຜູ້ມີອຳນາດຫຼາຍ. ນັ້ນ ມີຍົດຖາບັນດາສັກ. ຕໍ່ມາ ມານົບ ການທີ່ບຸກຄົນເປັນຜູ້ມີຈິດໃຈບໍ່ລິດສະຫຍາ ຍ່ອມບໍ່ລິດສະຫຍາ ບໍ່ປະທຸສຮ້າຍ ບໍ່ຜູກຄວາມລິດສະຫຍາ ຫຼືວ່າອິດສາ ໃນລາບສັກກາລະ ຄວາມເຄົາລົບ ຄວາມນັບຖື ການກາບໄຫວ້ ແລະ ການບູຊາຂອງບຸກຄົນອື່ນ. ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ມີອຳນາດຫຼາຍເດີ. ນັ້ນ ຄັນຢາກມີອຳນາດຫຼາຍແລ້ວ ຢ່າໄປອິດສາລິດສະຫຍາຜູ້ອື່ນເນາະ. ເຫັນຜູ້ອື່ນໄດ້ດີ ໄດ້ລາບສັກກາລະ ໄດ້ຄວາມເຄົາລົບນັບຖືບູຊາ ຢ່າໄປອິດສາລິດສະຫຍາ ຈັ່ງຊິມີອຳນາດວາສະໜາສູງສົ່ງ. ຂໍ້ຕໍ່ໄປ ມານົບ ບຸກຄົນບາງຄົນໃນໂລກນີ້ ເປັນຍິງກໍດີ ເປັນຊາຍກໍດີ ເປັນຜູ້ບໍ່ໃຫ້ເຂົ້າ ນ້ຳ ຜ້າ ຍານ ດອກໄມ້ ຂອງຫອມ ເຄື່ອງລູບໄລ້ ເຄື່ອງຍ້ອມ ເຄື່ອງທາ ຄືຊິເປັນພວກແປ້ງ ພວກເຄື່ອງຫອມ ນ້ຳຫອມນີ້ແຫຼະເນາະ ແນ່ ໃຫ້ເສື່ອສາດ ທີ່ພັກ ເຄື່ອງປະທີບ ໝາຍຄວາມວ່າເຄື່ອງໄຕ້ ອັນນີ້ໃຫ້ແສງສະຫວ່າງ ເຂົາວ່າປະທີບນີ້ເດີ ປະທີບ ເຄື່ອງ ແຕ່ກີ້ກໍເປັນທຽນ ເປັນນ້ຳມັນ ເປັນອັນນີ້ເດ້ ເຄື່ອງໄຕ້ແສງສະຫວ່າງ ຕະກຽງກະບອງ ສະໄໝກ່ອນ ຄູ່ມື້ນີ້ກໍອັນນີ້ແຫຼ້ວ ປະທີບ ນີ້ ດອກໄຟ ແສງສະຫວ່າງນະ ໄຟຟ້ານະ ແກ່ສະມະນະ ຫຼື ພຣາມ ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວເຂົາຈຶ່ງໄປເກີດໃນອະບາຍ ທຸຄະຕິ ວິນິບາດ ນະລົກ. ເອົາງ່າຍໆວ່າຄົນຂີ້ຖີ່ອັນນີ້ນະ ເຂົ້າ ນ້ຳ ໂພຊະນາອາຫານ ຍານພາຫະນະ ດອກໄມ້ ຂອງຫອມ ເຄື່ອງລູບໄລ້ ທີ່ພັກອາໄສ ເສື່ອສາດອາສະນະ ບໍ່ໃຫ້ ຂີ້ຖີ່ຂີ້ໜຽວ ຕາຍໄປກໍຕົກນະລົກຄືກັນໃດ ເປັນເປດ ອະສຸລະກາຍ ສັດເດຍລະສານນະ. ຖ້າມາເກີດເປັນມະນຸດໃນທີ່ໃດໆ ເພິ່ນວ່ານະ ກັບມາເກີດເປັນມະນຸດໃນທີ່ໃດໆ ເຂົາກໍຈະເປັນຜູ້ມີໂພຄະໜ້ອຍ. ເກີດມາຄົນຂີ້ຖີ່ນີ້ບໍ່ມີຊັບສິນສົມບັດເງິນທອງຫຼາຍຄືໝູ່ເພິ່ນ ເພາະຕົວເອງເປັນຄົນຂີ້ຖີ່ ບໍ່ມັກໃຫ້ທານ ເຫັນບໍ່? ມານົບ ການທີ່ບຸກຄົນເປັນຜູ້ບໍ່ໃຫ້ເຂົ້າ ນ້ຳ ຜ້າ ຍານ ດອກໄມ້ ຂອງຫອມ ເຄື່ອງລູບໄລ້ ທີ່ນອນ ຫຼືວ່າເສື່ອສາດອາສະນະ ທີ່ພັກ ເຄື່ອງປະທີບ ເຄື່ອງໃຫ້ແສງສະຫວ່າງ ແກ່ສະມະນະຫຼືພຣາມ ກໍໝາຍເຖິງນັກບວດ ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ມີໂພຄະໜ້ອຍ ມີຊັບສົມບັດເຂົ້າຂອງໜ້ອຍ ຄົນບໍ່ຢາກໃຫ້ທານເນາະ. ເອົາ ຂໍ້ຕໍ່ໄປ ມານົບ ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ໃຫ້ ບາດນີ້ ໃຫ້ເຂົ້າ ນ້ຳ ຜ້າ ຍານ ຍານພາຫະນະ ຍວດຍານຄານຫາມ ຕະກີ້ເພິ່ນເວົ້າ ຄູ່ມື້ນີ້ກໍແມ່ນລົດນີ້ແຫຼະຍານ ແນວພາໄປພາມາເດ້ ເຂົາວ່າຍານເດ້. ດອກໄມ້ ເຫັນບໍ່? ເພິ່ນກ່າວໄວ້ເດີ ມາລາເດີ ດອກໄມ້ເດີ. ເຫັນບໍ່? ເຮົາຈະໄດ້ຍິນວ່າບາງຄົນ ໂອ້ຍ ແຕ່ງດອກໄມ້ ເພິ່ນເຄັ່ງຫຼາຍ ບາງສຶກສາ ບາງກຸ່ມ ບາງພວກ ບໍ່ໃຫ້ເອົາມາເລີຍນະ ເພິ່ນສູງແລ້ວ. ທີ່ຈິງບູຊາໄດ້ ບູຊາໄດ້ ອາມິດບູຊາ ຂອງຫອມ ຫັ້ນເດ ເຄື່ອງລູບໄລ້ ອັນນີ້ເພິ່ນມີຂອງຫອມນະ ເພິ່ນເອົາໄປດັບກິ່ນ ແຕ່ວ່າມັນເອົາໄປເອ້ເດ້ ໄປແທ້ ໄປທາໜ້າໃຫ້ຫອມ ທາໂຕໃຫ້ຫອມ ເພື່ອໃຫ້ມັນມີສະເໜ່ ທາໜ້າໃຫ້ຂາວເປີນໆນະ ບໍ່ແມ່ນນະ. ແຕ່ເອົາໄປດັບກິ່ນ ລາງເທື່ອມັນຍາມກິ່ນເຫື່ອກິ່ນໄຄ ຫຼືຍາມຝົນຜ້າມັນອັບ ມັນຫຍັງຊີ້ນະ. ອັນນັ້ນ ທີ່ນອນ ທີ່ພັກ ທີ່ນອນກໍໝາຍເຖິງເສື່ອສາດນັ້ນແຫຼະ ທີ່ພັກກໍຄືກຸຕິວິຫານ ກໍເປັນໃນວັດກໍໄດ້ສາລານັ້ນນີ້ແຫຼະ. ເຄື່ອງປະທີບ ເຄື່ອງໃຫ້ແສງສະຫວ່າງແກ່ສະມະນະຫຼືພຣາມ ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ ຫຼັງຈາກຕາຍແລ້ວເຂົາຈຶ່ງໄປເກີດໃນສຸຄະຕິໂລກສະຫວັນ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນສະຫວັນ ບາດໃນສຸຄະຕິໂລກສະຫວັນ ກັບມາເກີດເປັນມະນຸດໃນທີ່ໃດໆ ເຂົາກໍຈະເປັນຜູ້ມີໂພຄະຫຼາຍ ນັ້ນ ມີຊັບສົມບັດຫຼາຍເນາະ. ຄັນເຂົາເກີດມາເພາະເຂົາມັກໃຫ້ທານໄວ້ກ່ອນ ໃນຊາດກ່ອນປາງກ່ອນ. ເອົາ ຂໍ້ຕໍ່ໄປ ມານົບ ການທີ່ບຸກຄົນເປັນຜູ້ໃຫ້ເຂົ້າ ນ້ຳ ຜ້າ ຍານ ດອກໄມ້ ຂອງຫອມ ເຄື່ອງລູບໄລ້ ເສື່ອສາດ ອາສະນະ ທີ່ພັກ ເຄື່ອງໃຫ້ແສງສະຫວ່າງແກ່ສະມະນະ ຫຼືພຣາມ ນີ້ເປັນປະຕິປະທາທີ່ເປັນໄປເພື່ອຄວາມເປັນຜູ້ມີໂພຄະຫຼາຍ. ນີ້ເພິ່ນສະຫຼຸບອີກ. ຈັ່ງວ່າມາອ່ານເບິ່ງພະພຸດທະເຈົ້າເທດ ຈັ່ງແມ່ນເພິ່ນໝັ່ນເທດເນາະ ເວົ້າຫົວຂໍ້ກໍແລ້ວມາເວົ້າຄືນອີກ. ໂອ້ຍ ວ່າເປັນຕາງຶດແທ້ໆ. ມານົບ ບຸກຄົນບາງຄົນໃນໂລກນີ້ ບາດນີ້ ເປັນຍິງກໍຕາມ ເປັນບຸລຸດກໍຕາມ ເປັນຜູ້ແຂງກະດ້າງ. ຟັງເດີ ບາດນີ້ ຜູ້ໃດບໍ່ມັກເຄົາລົບນອບນ້ອມ ເຍີຍິ່ງ ຍ່ອມບໍ່ກາບໄຫວ້ ນັ້ນເດ້ ຜູ້ທີ່ຄວນຂາບໄຫວ້, ບໍ່ລຸກຮັບຜູ້ທີ່ຄວນລຸກຮັບ, ບໍ່ໃຫ້ອາສະນະແກ່ຜູ້ທີ່ຄວນໃຫ້ອາສະນະ. ໃຫ້ອາສະນະກໍໝາຍຄວາມວ່າ ຄັນພະຄູບາອາຈານຜູ້ຊົງສິນ ຫຼືຜູ້ເຖົ້າຜູ້ແກ່ຜູ້ມີຄຸນ ມາສູ່ສະຖານທີ່ຂອງຕົນ, ມາສູ່ບ້ານສູ່ເຮືອນຕົນນະ ຫຼືໃນວັດໃນວາຈັ່ງຊີ້ແຫຼະ ກໍບໍ່ປູ ບໍ່ແປງອາສະນະໃຫ້ເນາະ. ມັນມີຫຼາຍຢ່າງເດ້ ເບິ່ງເດີ ອັນຄວາມບໍ່ເຄົາລົບນອບນ້ອມຂອງເພິ່ນນີ້ ເຍີຍິ່ງ ແຂງກະດ້າງ ບໍ່ກາບໄຫວ້ຜູ້ທີ່ຄວນຂາບໄຫວ້, ບໍ່ລຸກຮັບ. ຄັນເຫັນຜູ້ໃຫຍ່ມາ ຫຼືສະມະນະນັກບວດມາ ມີງານຫຍັງກໍບໍ່ລຸກຮັບ ເສີຍ ບໍ່ສົນ ໃນລັກສະນະນັ້ນນະ. ບໍ່ໄປຕ້ອນໄປຮັບ. ບໍ່ໃຫ້ອາສະນະແກ່ຜູ້ທີ່ຄວນໃຫ້ອາສະນະ, ບໍ່ໃຫ້ທາງແກ່ຜູ້ທີ່ຄວນໃຫ້ທາງ. ເດີນໄປຕັນທາງ ແທນທີ່ຊິເພິ່ນມາທາງຫຼັງຫຼືທາງໜ້າ ຫຼີກທາງໃຫ້ ບໍ່ຫຼີກ. ນີ້ ບໍ່ໃຫ້ທາງ ບໍ່ ຍ່າງຕັດໜ້າ ຕັນທາງ ລັກສະນະນີ້. ບໍ່ສັກກາລະຜູ້ທີ່ຄວນສັກກາລະ, ບໍ່ເຄົາລົບຜູ້ທີ່ຄວນເຄົາລົບ, ບໍ່ນັບຖືຜູ້ທີ່ຄວນນັບຖື, ບໍ່ບູຊາຜູ້ທີ່ຄວນບູຊາ. ລະອຽດທີ່ສຸດເລີຍນະນີ້ນະ, ຄົບໝົດເລີຍ. ເຄົາລົບ ສັກກາລະ ນັບຖືເນາະ. ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ ຫຼື ຫຼັງຈາກຕາຍແລ້ວ ເຂົາຈຶ່ງໄປເກີດໃນອະບາຍ, ທຸກຄະຕິ, ວິນິບາດນະລົກ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນອະບາຍ, ທຸກຄະຕິ, ວິນິບາດນະລົກ, ກັບມາເກີດເປັນມະນຸດໃນທີ່ໃດໆ, ເຂົາຈະເປັນຜູ້ເກີດໃນຕະກູນຕ່ຳ. ຄົນມັກເຍີ້ຍິງຈອງຫອງແຂງກະດ້າງນີ້ ບໍ່ເຄົາລົບ ບໍ່ຢຳເກງນີ້ນະ, ບໍ່ເຄົາລົບຜູ້ຄວນເຄົາລົບ, ບໍ່ກາບໄຫວ້ຜູ້ຄວນກາບໄຫວ້, ບໍ່ສັກກາລະ, ບໍ່ນັບຖືບູຊານີ້, ກຳໜັກກໍໄປຕົກນະລົກ, ທຸກຄະຕິ ວິນິບາດ, ເປັນເປດ ອະສຸລະກາຍ ສັດເດຍລະສານ. ຖ້າເກີດເປັນມະນຸດ ກໍເປັນຄົນເກີດໃນຕະກູນຕ່ຳ. ຕະກູນຄົນຈັກສານ, ຕະກູນຊ່າງລົດ, ຕະກູນຄົນຂີ້ເຫຍື້ອ, ຄົນເກັບຂີ້ເຫຍື້ອ, ຄົນຂີ້ເຫຍື້ອ, ເອີ້ນຕະກູນຕ່ຳ. ສະໄໝກ່ອນເປັນທີ່ສັງຄົມບໍ່ມັກ ວ່າງ່າຍຊະ. ອັນນີ້ ມານົບ ການທີ່ບຸກຄົນເປັນຜູ້ກະດ້າງເຍີ້ຍິງ, ບໍ່ຍອມ ບໍ່ກາບໄຫວ້ຜູ້ທີ່ຄວນກາບໄຫວ້, ບໍ່ລຸກຮັບຜູ້ທີ່ຄວນລຸກຮັບ, ບໍ່ໃຫ້ອາສະນະແກ່ຜູ້ທີ່ຄວນໃຫ້ອາສະນະ, ບໍ່ໃຫ້ທາງແກ່ຜູ້ທີ່ຄວນໃຫ້ທາງ, ບໍ່ສັກກາລະຜູ້ທີ່ຄວນສັກກາລະ. ນີ້ສະຫຼຸບຄືນອີກ. ບໍ່ເຄົາລົບຜູ້ທີ່ຄວນເຄົາລົບ, ບໍ່ນັບຖືຜູ້ທີ່ຄວນນັບຖື, ບໍ່ບູຊາຜູ້ທີ່ຄວນບູຊາ. ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ເກີດໃນຕະກູນຕ່ຳ. ເຫັນບໍ່? ນີ້ ເອົາ ຂໍ້ຕໍ່ໄປ ບັດນີ້ກົງກັນຂ້າມກັນກັບຂໍ້ນີ້. ມານົບ ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ບໍ່ກະດ້າງ ບໍ່ເຍີ້ຍິງ, ຍອມຂາບໄຫວ້ຜູ້ທີ່ຄວນຂາບໄຫວ້, ລຸກຮັບຜູ້ທີ່ຄວນລຸກຮັບ, ໃຫ້ອາສະນະແກ່ຜູ້ທີ່ຄວນໃຫ້ອາສະນະ, ໃຫ້ທາງແກ່ຜູ້ທີ່ຄວນໃຫ້ທາງ, ສັກກາລະຜູ້ທີ່ຄວນສັກກາລະ, ເຄົາລົບຜູ້ທີ່ຄວນເຄົາລົບ, ນັບຖືຜູ້ທີ່ຄວນນັບຖື, ບູຊາຜູ້ທີ່ຄວນບູຊາ. ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ, ຫຼັງຈາກຕາຍແລ້ວ ເຂົາຈຶ່ງໄປເກີດໃນສຸຄະຕິໂລກສະຫວັນ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນສຸຄະຕິໂລກສະຫວັນ, ກັບມາເກີດເປັນມະນຸດໃນທີ່ໃດໆ, ເຂົາຈະເປັນຜູ້ເກີດໃນຕະກູນສູງ. ຕະກູນພໍ່ຄ້າເສດຖີກະດຸມພີ ຫຼືຈະເປັນຕະກູນເປັນເຈົ້າເປັນນາຍທີ່ມີຖານະດີວ່າຊັ້ນຊະ, ເຈົ້າຟ້າມະຫາກະສັດ ແລ້ວກໍສູງຂຶ້ນໄປ. ມານົບ ການທີ່ບຸກຄົນເປັນຜູ້ບໍ່ແຂງກະດ້າງ, ບໍ່ເຍີ້ຍິງ, ຍອມກາບໄຫວ້ຜູ້ທີ່ຄວນກາບໄຫວ້, ລຸກຮັບຜູ້ທີ່ຄວນລຸກຮັບ, ໃຫ້ອາສະນະແກ່ຜູ້ທີ່ຄວນໃຫ້ອາສະນະ, ໃຫ້ທາງແກ່ຜູ້ທີ່ຄວນໃຫ້ທາງ, ສັກກາລະຜູ້ທີ່ຄວນສັກກາລະ, ເຄົາລົບຜູ້ທີ່ຄວນເຄົາລົບ, ນັບຖືຜູ້ທີ່ຄວນນັບຖື, ບູຊາຜູ້ທີ່ຄວນບູຊາ. ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ເກີດໃນຕະກູນສູງ. ຄົບເລີຍນີ້ນະ. ເອົາ ຂໍ້ຕໍ່ໄປກໍຊິຈົບແລ້ວລະ. ມັນຍາວ ຕົວໄດ້ສູດມັນຢາກຍາວຈັກໜ່ອຍ. ເອົາມັນຈົບຊະ. ມານົບ ບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ບໍ່ເຂົ້າໄປຫາສະມະນະ ຫຼື ພຣາມ. ນີ້ບໍ່ເຂົ້າໄປຫານັກບວດໄດ້ບັດນີ້ເດ້. ຫຼືນັກບວດ ແລ້ວສອບຖາມວ່າ ທ່ານຂ້ານ້ອຍ ອັນໃດເປັນກຸສົນ ອັນໃດເປັນອະກຸສົນ ອັນໃດມີໂທດ ອັນໃດບໍ່ມີໂທດ ອັນໃດຄວນເສບ ອັນໃດບໍ່ຄວນເສບ ກຳອັນໃດທີ່ຂ້າພະເຈົ້າທຳ ຈຶ່ງເປັນໄປເພື່ອບໍ່ເປັນປະໂຫຍດເກື້ອກູນ ເພື່ອທຸກຕະຫຼອດກາລະນານ ຫຼືວ່າກຳອັນໃດທີ່ຂ້າພະເຈົ້າທຳ ຈຶ່ງເປັນໄປເພື່ອປະໂຫຍດເກື້ອກູນ ເພື່ອສຸກຕະຫຼອດກາລະນານ. ນີ້ ອັນນີ້ບໍ່ເຂົ້າໄປຫານັກບວດ ບໍ່ໄປສົນທະນາຖາມອັນໃດເປັນບາບເປັນບຸນ ເປັນຄຸນເປັນໂທດ ອັນໃດມີປະໂຫຍດບໍ່ມີປະໂຫຍດ ບໍ່ສົນໃຈ. ເຂົ້າມາກໍບໍ່ເຂົ້າໄປຫາ ແມ່ນມາວັດກໍຕາມ ບໍ່ເຂົ້າໄປຫາ ບໍ່ສົນທະນາທຳ ບໍ່ສົນໃຈໃຝ່ຟັງທຳ ວ່າຊະ ສົນທະນາທຳກັບເພິ່ນ ຊິຖາມເພິ່ນກໍບໍ່. ນີ້ ກຳອັນໃດທີ່ ມັນອ່ານຄືນເນາະ ນະ. ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ, ຫຼັງຈາກຕາຍແລ້ວເຂົາຈຶ່ງໄປເກີດໃນອະບາຍ ທຸກຄະຕິ ວິນິບາດ ນະລົກ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນອະບາຍ ທຸກຄະຕິ ວິນິບາດ ນະລົກ, ກັບມາເກີດເປັນມະນຸດໃນທີ່ໃດໆ, ເຂົາຈະເປັນຜູ້ມີປັນຍາໜ້ອຍ. ບໍ່ມັກຟັງທຳ ບໍ່ມັກສົນທະນາທຳກັບຜູ້ຮູ້ ກັບນັກບວດນະ. ເກີດຊາດໃດພົບໃດ ຖ້າເປັນມະນຸດນະ ຈະເປັນຜູ້ມີປັນຍາໜ້ອຍເດີ. ອັນນີ້ຄົນບໍ່ມັກສົນທະນາທຳ ບໍ່ມັກຟັງທຳ ງ່າຍໆຊະ ໜັກກັບຕົວນະລົກພຸ້ນແຫຼ້ວ ເປັນເປດ ສັດເດຍລະສານ ອະສຸລະກາຍ. ເອົາ ຂໍ້ຕໍ່ໄປ ມານົບ ການທີ່ບຸກຄົນບໍ່ເຂົ້າໄປຫາສະມະນະ ຫຼື ພຣາມແລ້ວສອບຖາມວ່າ ທ່ານ ຫຼືວ່າຂ້າແຕ່ທ່ານຜູ້ຈະເລີນ ອັນໃດເປັນກຸສົນ ອັນໃດເປັນອະກຸສົນ ອັນໃດມີໂທດ ອັນໃດບໍ່ມີໂທດ ອັນໃດຄວນເສບ ອັນໃດບໍ່ຄວນເສບ ກຳອັນໃດທີ່ຂ້າພະເຈົ້າທຳແລ້ວຈຶ່ງເປັນໄປເພື່ອບໍ່ແມ່ນປະໂຫຍດເກື້ອກູນ ເພື່ອທຸກຕະຫຼອດກາລະນານ ຫຼືວ່າກຳອັນໃດທີ່ຂ້າພະເຈົ້າທຳ ຈຶ່ງເປັນໄປເພື່ອປະໂຫຍດເກື້ອກູນ ເພື່ອສຸກຕະຫຼອດກາລະນານ. ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ມີປັນຍາໜ້ອຍນະ. ຕໍ່ມາ ມາຕຸຄະ ມານົບ ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເຂົ້າໄປຫາສະມະນະ ຫຼື ພຣາມ ແລ້ວສອບຖາມວ່າ ນີ້ ທ່ານ ຫຼືວ່າຂ້າແຕ່ທ່ານຜູ້ຈະເລີນ ອັນໃດເປັນກຸສົນ ອັນໃດເປັນອະກຸສົນ ອັນໃດມີໂທດ ອັນໃດບໍ່ມີໂທດ ອັນໃດຄວນເສບ ອັນໃດບໍ່ຄວນເສບ ກຳອັນໃດທີ່ຂ້າພະເຈົ້າທຳແລ້ວ ຈຶ່ງເປັນໄປເພື່ອບໍ່ເປັນປະໂຫຍດເກື້ອກູນ ເພື່ອທຸກຕະຫຼອດກາລະນານ ຫຼືວ່າກຳອັນໃດທີ່ຂ້າພະເຈົ້າທຳ ຈຶ່ງເປັນໄປເພື່ອປະໂຫຍດເກື້ອກູນ ເພື່ອສຸກຕະຫຼອດກາລະນານ. ເພາະກຳນັ້ນທີ່ເຂົາໃຫ້ບໍລິບູນຍຶດໝັ້ນໄວ້ຢ່າງນັ້ນ, ຫຼັງຈາກຕາຍແລ້ວເຂົາຈຶ່ງໄປເກີດໃນສຸຄະຕິໂລກສະຫວັນ. ນີ້ຜູ້ມັກຝັກໃຝ່ໃນທຳ, ຟັງທຳ, ສົນທະນາທຳເນາະ. ຫຼັງຈາກຕາຍແລ້ວ ຖ້າບໍ່ໄດ້ໄປເກີດໃນສຸຄະຕິໂລກສະຫວັນ, ກັບມາເກີດເປັນມະນຸດໃນທີ່ໃດໆ ເຂົາຈະເປັນຜູ້ມີປັນຍາຫຼາຍ. ນີ້ ຄົນຜູ້ມັກສົນທະນາທຳ, ມັກຟັງທຳນີ້ ຈະເປັນຜູ້ມີປັນຍາຫຼາຍເນາະ. ມານົບ ການທີ່ບຸກຄົນເຂົ້າໄປຫາສະມະນະ ຫຼື ພຣາມແລ້ວ ສອບຖາມວ່າທ່ານ ຫຼືວ່າທ່ານຜູ້ຈະເລີນ ອັນໃດເປັນກຸສົນ, ອັນໃດເປັນອະກຸສົນ, ອັນໃດມີໂທດ, ອັນໃດບໍ່ມີໂທດ, ອັນໃດຄວນເສບ, ອັນໃດບໍ່ຄວນເສບ, ກຳອັນໃດທີ່ຂ້າພະເຈົ້າທຳແລ້ວ ຈຶ່ງເປັນໄປເພື່ອບໍ່ແມ່ນປະໂຫຍດເກື້ອກູນ ເພື່ອທຸກຕະຫຼອດກາລະນານ ຫຼືວ່າກຳອັນໃດທີ່ຂ້າພະເຈົ້າທຳ ຈຶ່ງເປັນໄປເພື່ອປະໂຫຍດເກື້ອກູນ ເພື່ອສຸກຕະຫຼອດກາລະນານ. ນີ້ເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ມີປັນຍາຫຼາຍ. ນັ້ນ ມັກເຂົ້າໄປຫາ ເຂົ້າໄປນັ່ງໃກ້ ຢາກຟັງທຳ ງຽງຫູລົງຟັງທຳ ສົນທະນາທຳ ອັນໃດເປັນບາບເປັນບຸນ ເປັນຄຸນເປັນໂທດ ເປັນປະໂຫຍດ ເປັນປະໂຫຍດ. ນີ້ ຄົນຜູ້ນີ້ເກີດຊາດໃດພົບໃດເປັນຜູ້ມີປັນຍາຫຼາຍ. ມານົບ ລວມຄວາມວ່າຂໍ້ປະຕິບັດທີ່ເປັນໄປເພື່ອຄວາມມີອາຍຸສັ້ນ ຍ່ອມນຳໄປສູ່ຄວາມເປັນຜູ້ມີອາຍຸສັ້ນ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີອາຍຸຍືນ ຍ່ອມນຳເຂົ້າໄປສູ່ຄວາມມີອາຍຸຍືນ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂລກຫຼາຍ ຍ່ອມນຳເຂົ້າໄປສູ່ຄວາມມີໂລກຫຼາຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂລກນ້ອຍ ຍ່ອມນຳເຂົ້າໄປສູ່ຄວາມມີໂລກນ້ອຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີຜິວພັນງາມ ຍ່ອມນຳເຂົ້າໄປສູ່ຄວາມເປັນຜູ້ມີຜິວພັນຂີ້ຮ້າຍກ່ອນເນາະ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີຜິວພັນບໍ່ງາມ ຍ່ອມນຳເຂົ້າໄປສູ່ຄວາມມີຜິວພັນບໍ່ງາມ. ຂໍ້ປະຕິບັດທີ່ເປັນໄປເພື່ອມີຜິວພັນງາມ ຍ່ອມນຳເຂົ້າໄປສູ່ຄວາມມີຜິວພັນງາມ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີອຳນາດໜ້ອຍ ຍ່ອມນຳໄປສູ່ຄວາມມີອຳນາດໜ້ອຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີອຳນາດຫຼາຍ ຍ່ອມນຳເຂົ້າໄປສູ່ຄວາມມີອຳນາດຫຼາຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂພຄະໜ້ອຍ ຍ່ອມນຳເຂົ້າໄປສູ່ຄວາມມີໂພຄະໜ້ອຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂພຄະຫຼາຍ ຍ່ອມນຳເຂົ້າໄປສູ່ຄວາມມີໂພຄະຫຼາຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມເກີດໃນຕະກູນຕ່ຳ ຍ່ອມນຳເຂົ້າໄປສູ່ຄວາມເກີດໃນຕະກູນຕ່ຳ. ຂໍ້ປະຕິບັດທີ່ເປັນໄປເພື່ອຄວາມເກີດໃນຕະກູນສູງ ຍ່ອມນຳເຂົ້າໄປສູ່ຄວາມເກີດໃນຕະກູນສູງ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີປັນຍາໜ້ອຍ ຍ່ອມນຳເຂົ້າໄປສູ່ຄວາມມີປັນຍາໜ້ອຍ. ປະຕິປະທາ ຂໍ້ປະຕິບັດທີ່ເປັນໄປເພື່ອຄວາມມີປັນຍາຫຼາຍ ຍ່ອມນຳເຂົ້າໄປສູ່ຄວາມມີປັນຍາຫຼາຍ. ສັດທັງຫຼາຍມີກຳເປັນຂອງຕົນ, ມີກຳເປັນທາຍາດ, ມີກຳເປັນກຳເນີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ກຳຍ່ອມຈຳແນກສັດໃຫ້ຊົ່ວ ແລະ ດີຕ່າງກັນ ດ້ວຍປະການຊະນີ້. ເຫັນບໍ່? ເພິ່ນສະຫຼຸບ ເມື່ອພະຜູ້ມີພະພາກຕັດຢ່າງນີ້ແລ້ວ, ສຸພະມານົບໂຕໄທຍະບຸດໄດ້ກາບທູນພະຜູ້ມີພະພາກວ່າ: ຂ້າແຕ່ທ່ານພະໂຄດົມ, ພະພາສິດຂອງທ່ານພະໂຄດົມແຈ່ມແຈ້ງຍິ່ງນັກ. ຂ້າແຕ່ທ່ານພະໂຄດົມ, ພະພາສິດຂອງພະໂຄດົມແຈ່ມແຈ້ງຍິ່ງນັກ, ແຈ່ມແຈ້ງຫຼາຍ. ທ່ານພະໂຄດົມປະກາດທຳແຈ່ມແຈ້ງໂດຍປະການຕ່າງໆ, ປຽບເໝືອນບຸກຄົນຫງາຍຂອງທີ່ຂວ້ຳ. ຕົວນີ້ອຸປະມາຄັກຫຼາຍເນາະ. ເປີດຂອງທີ່ປິດ, ບອກທາງແກ່ຜູ້ຫຼົງທາງ ຫຼື ໄຕ້ແສງສະຫວ່າງໃນທີ່ມືດ, ດ້ວຍຕັ້ງໃຈວ່າຄົນມີຕາດີຈັກເຫັນຮູບໄດ້. ຂ້າພະອົງນີ້ຂໍເຖິງພະພຸດ ພະໂຄດົມ ພ້ອມທັງພະທຳ ແລະ ພະສົງເປັນສະລະນະ. ຂໍທ່ານພະໂຄດົມໂປດຊົງຈຳຂ້າພະອົງໄວ້ວ່າເປັນອຸປາສົກເຖິງສະລະນະຕັ້ງແຕ່ມື້ນີ້ເປັນຕົ້ນໄປຈົນຕະຫຼອດຊີວິດ ດັ່ງນີ້ແລ. ຈົບຈຸລະກຳມະວິພັງຄະສູດ ພຽງເທົ່ານີ້ເນາະ. ໃນຍະທ່ານສະແດງເລື່ອງກຳສູດນ້ອຍ ຈຳແນກກຳສູດນ້ອຍ ຫຼື ຈຸລະກຳມະວິພັງຄະສູດໃຫ້ຟັງ. ກໍຖືວ່າລະອຽດເນາະ ເພາະວ່າໃນສູດນີ້ເນາະ ນີ້ເຮົາຊິເຫັນນະ ສັດທີ່ເປັນໄປຕ່າງໆນານາທີ່ເກີດມາແຕກຕ່າງກັນ ມັນມີເຫດປັດໄຈເກີດຈາກກຳທີ່ເຄີຍສັ່ງສົມໄວ້ ທີ່ເຄີຍກະທຳໄວ້ ທັງດີແລະບໍ່ດີນະ. ແຕ່ຢູ່ນີ້ແຫຼະ ເຮົາຊິໄດ້ຄຳຕອບເລື່ອງກຳໄດ້. ຊັ້ນກໍເຮົາຢາກເຮັດ ຢາກໄດ້ດີກໍທຳເອົາ ຢາກໄດ້ແນວບໍ່ດີກໍເຮັດເອົາຢູ່ໃນນີ້ແຫຼະ. ນະ ເພິ່ນເວົ້າລະອຽດໝົດແລ້ວ. ຢາກຂີ້ຮ້າຍ ຢາກງາມ ຢາກຮັ່ງ ຢາກທຸກ ຢາກມີປັນຍາ ບໍ່ມີປັນຍາ ຢາກມີອຳນາດວາສະໜາ ຢາກເກີດໃນຕະກູນສູງ ຕະກູນຕ່ຳ ຢູ່ໃນນີ້ ເພິ່ນເວົ້າແຈ້ງເບິດເນາະ. ນັ້ນ ກຳຢ່າງໜັກກໍໄປເກີດໃນນະລົກ ທຸກຄະຕິ ວິນິບາດນະ. ຄັນເກີດເປັນມະນຸດອີກກໍເປັນໄປຕ່າງໆ ທີ່ນ້ອງນັບແຕ່ອາຍຸສັ້ນ ມີໂລກຫຼາຍໂລກໜ້ອຍ ເຮົາຊິເຫັນອັນນັ້ນແຫຼະ. ເພິ່ນເວົ້າລະອຽດສຸດໃນສູດນີ້ກໍໄດ້. ສະນັ້ນເຮົາກໍພາກັນສຶກສາພິຈາລະນາ ກໍເຊື່ອຕາມພະສາສະດາເພິ່ນສອນໄວ້ ແລ້ວກໍສັງວອນລະວັງ. ບາດນີ້ ເມື່ອຮູ້ເຫດຮູ້ປັດໄຈທີ່ພາໃຫ້ເປັນໄປເພື່ອຄວາມຈະເລີນ ເພື່ອເສື່ອມ ທາງເສື່ອມແລ້ວ ເຮົາກໍເວັ້ນໃນສ່ວນທີ່ເປັນທາງເສື່ອມ ສັ່ງສົມແຕ່ໃນທາງທີ່ຈະເລີນ ທີ່ເປັນບຸນເປັນກຸສົນ ນຳຄວາມສຸກຄວາມຈະເລີນໃຫ້ເຮົາທຸກຊາດທຸກພົບໄປ ຫຼືຈະເລີນຍິ່ງຂຶ້ນໄປເພື່ອມັກເພື່ອຜົນ ເພື່ອຄວາມພົ້ນທຸກ ເພື່ອພະນິບພານເນາະ. ເອົາ ຍາທ່ານສະແດງມາກໍເຫັນວ່າສົມຄວນແກ່ເວລາ ຈຶ່ງຂໍຍຸຕິການກ່າວທຳຂອງພະສາສະດາພຽງເທົ່ານີ້. ໃນທ້າຍທີ່ສຸດນີ້ ຂໍນ້ອມນຶກເອົາຄຸນພະສີລັດຕະນະໄຕ ບຸນກຸສົນໃດທີ່ເຮົາໄດ້ກະທຳໄວ້ແລ້ວ ທັງໃນອະດີດ ແລະ ປັດຈຸບັນ ຈົ່ງມາລວມເປັນຕະບະ ເປັນເດຊະ ເປັນພະລະວັດປັດໄຈ ປົກປ້ອງຄຸ້ມຄອງເຮົາທ່ານທັງຫຼາຍ ໃຫ້ນິລາດປາສະຈາກທຸກໂສກໂລກໄພ ໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ. ປາດຖະໜາສິ່ງໃດອັນເປັນໄປໂດຍຊອບ ປະກອບໂດຍທຳ ຂໍຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດທຸກສິ່ງທຸກປະການ ຕາບຕໍ່ເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານພຸ້ນເທີ້ນ.